ສະບາຍດີເນາະ ອ້າຍນ້ອງຊາວປາກັດ. ມື້ນີ້ຊິມາຣີວິວເອົາໃຈສາຍປາກັດໝໍ້ເນາະ. ໃຜຢາກເອົາໄປກັດຫຼິ້ນ ເດີມພັນຫຼິ້ນເນາະ ກັດມ່ວນກັດຊື່ນນຳໝູ່ຄູ່ໄດ້ເນາະ. ໂຕນີ້ກັດໄດ້ເດີ ສາຍນີ້ເປັນໝໍ້ໄທລູກເສືອມາເລເນາະ. ນີ້ໄປຖາມຫາລອຍນ້ອຍມີເນາະ. ນີ້ລອຍນ້ອຍຄືສັງເກດນິ້ວກ້ອຍ ນີ້ລອຍສ່ຳປາປາກໍມີ ໄປມັກນ້ອຍນະ ໃຜທີ່ມັກຖາມຫາໂຕນ້ອຍ. ປາມັນໄດ້ອາຍຸເນາະ ກັດໄດ້ ປານະ ເລີຍປາຈະມີສີນີ້ເນາະ ສີຟ້າ ຟ້າອອກແດງດຳໆເນາະ ກັບອອກສີແດງ ອອກສີນີ້ວົນຂຽວເນາະ ຈະເປັນອອກເປັນສີມິ້ນເນາະ ເລີຍຈະເປັນປະມານນີ້ເນາະ. ດຽວຊິຣີວິວຊ້າໆໃຫ້ເບິ່ງເນາະ ແຕ່ລະໂຕໄປເລີຍເດີ. ຖ້າສົ່ງວິດີໂອໃຫ້ເບິ່ງແລ້ວກະເບິ່ງຕາມນີ້ເລີຍ ຊິກັບມາຖາມເບິ່ງຮູບອີກເດ້ ຫຼາຍໂຕເນາະ ຖ່າຍຮູບແຕ່ລະໂຕມັນບໍ່ໄດ້. ປານະ ຕ້ອງປະມານນີ້ ປານເປັນປະມານນີ້ ນີ້ ນີ້ເນາະ ຄຶກຄັກ ຄຶກຄັກເນາະ ປາກຳລັງຫ້າວໆເລີຍ. ມາ ເອົາໃຈສາຍແຟນຊີ ສຳລັບໃຜຢາກໄດ້ສາຍແຟນຊີງາມໆນີ້ເນາະ. ອັນນີ້ຮັບມູນສີທອງອາລາມງາມເລີຍໂຕນີ້. ໃຜຢາກເອົາໄປລ້ຽງຕັ້ງໄວ້ໜ້າໂຕະເຮັດວຽກບໍ່ເນາະ ຫຼືວ່າໃນຫ້ອງ ມີຕູ້ແກ້ວນ້ອຍໆໃສ່ເນາະ ງາມ. ໃສ່ແກ້ວຫຼ່ຽມຈະງາມກວ່ານີ້ ປານະເນາະ. ຖ້າໃສ່ແກ້ວຫຼ່ຽມກໍຈະເປັນປະມານນີ້ ນີ້ເລີຍ. ອັນນີ້ສີແດງ ນີ້ເລີຍເນາະ ຈະເປັນປະມານນີ້ ນີ້ເນາະ. ຝາກຕ່າງແຂວງໄດ້ເນາະ ຝາກຕ່າງແຂວງໄດ້ ຮັບປະກັນ. ໃນກໍລະນີຖ້າປາໄປຮອດມັນຕາຍຄາຖົງ ແມ່ນສົ່ງຮູບສົ່ງວິດີໂອມາ ເຄມໃຫ້ຄືນໃໝ່ໝົດ ໂດຍທີ່ບໍ່ໄດ້ຈ່າຍຫຍັງຕື່ມອີກເນາະ ຮັບປະກັນ. ນີ້ເລີຍ ປາແມ່ນເລືອກໄດ້ເນາະ ຕາມນີ້ເລີຍ. ຫຼືໃຜສະດວກເຂົ້າມາເບິ່ງດ້ວຍຕົນເອງກໍໄດ້ເນາະ. ສະຖານທີ່ຕັ້ງຄືບ້ານນາເລົ່າ ເມືອງສີໂຄດ ນະຄອນຫຼວງເນາະ. ມາເບິ່ງປາໝໍ້ຕື່ມ ສຳລັບໃຜມັກສາຍປາກັດໝໍ້ ໄປກັດຫຼິ້ນ ນີ້ເລີຍ ປາຈະເປັນປະມານນີ້ເດີ ສີປາຈະປະມານນີ້ເດີ. ນີ້ ປານປາໃຕ້ໂຕນີ້ ມີວົງແດງອີກ. ນີ້ເລີຍ ຮັບມູນກໍງາມໆນີ້ເລີຍ ມີຫຼາຍໂຕເນາະ ເຂົ້າມາເລືອກໄດ້ເລີຍເນາະ. ແຈນີ້ກໍແມ່ນ ຢູ່ນຳຕຸກນີ້ກໍແມ່ນເນາະ. ອັນນີ້ຕ້ອງມາເບິ່ງຕົວຈິງຈຶ່ງຊິເຫັນຊັດເນາະ ທີ່ຢູ່ໃນຕຸກນີ້. ສຳລັບສາຍປາກັດປ່າກໍມີ ປາກັດປ່າສາຍສວຍງາມ. ມາເບິ່ງໄປເລື້ອຍເລີຍ ເບິ່ງໄປຕໍ່ເລີຍ ນີ້ເນາະ. ນີ້ ອັນນີ້ມະຫາໄຊ ມະຫາໄຊສີຂຽວ ໂຕນີ້ ແກ້ວໂຕນີ້ຫາແຕ່ອັນໄປແລ້ວເນາະ ນ້ອງຊາຍເພິ່ນມາຫວ່າງ ຫາແຕ່ລົງໂພສຫວ່າງໜຶ່ງເນາະ ເພິ່ນມາປິດໄປແລ້ວໂຕນັ້ນກະເນາະ. ມັກສີນາກ ອັນນີ້ກະມະຫາໄຊສີນາກ ອັນນີ້ແມ່ນນ້ອງຊາຍເພິ່ນຈອງໄວ້ແລ້ວໂຕນີ້ນະ. ໂຕນີ້ມັນຈອງແລ້ວເນາະ ປາຈະປະມານນີ້ ມາ ສີຂຽວ ຍັງມີຫຼາຍເນາະ ສີຂຽວນີ້ ງາມໆເລີຍແຫຼະ. ດຽວເບິ່ງມັນຄຶ່ງແປັບໜຶ່ງເນາະ ດຽວມັນເຫັນກັນເນາະ. ປາຈະປະມານນີ້ເລີຍ. ເນາະ ໄປມັກສາຍປາກັດປ່າກໍມີເນາະ ແບບນີ້ເລີຍ ເອົາໄປລ້ຽງງາມ. ບຸຍປາຍທາງເນາະ ຢ້ຳເດີ ບຸຍປາຍທາງ. ໃຜຢາກໄດ້ແມ່ນສາມາດທັກມາໂອ້ລົມສອບຖາມກໍໄດ້ເນາະ. ເລີຍ ໂຕນີ້ແມ່ນຈອງແລ້ວ ໂຕນີ້ຕິດຈອງແລ້ວ. ນີ້ກໍປາກັດໃຕ້ ແຈນີ້ກໍມີເນາະ ມືດລະ. ເອົາ ຕາມນີ້ເນາະ ສົນໃຈທັກມາໄດ້.